iPhone 16 ກຳລັງຈະເປີດໂຕໃນເດືອນກັນຍາປີ 2024 ທີ່ຈະມາເຖິງນີ້, ອັບເດດຂໍ້ມູນກ່ຽວກັບ iPhone 17 ມາໃຫ້ທ່ານຜູ້ຊົມໄດ້ຮັບຊົມຮັບເບິ່ງນຳກັນ. iPhone 16 ຈະເປີດໂຕໃນເດືອນກັນຍານີ້, ດັ່ງນັ້ນສາວົກ iPhone ບໍ່ຄວນພາດທີ່ຈະລໍວັນເປີດໂຕ. ແອດມິນຈະນຳສະເໜີກ່ຽວກັບ iPhone 17 ມາໃຫ້ທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນກ່ອນ. ຫ້າເລື່ອງອັບເກຣດໃຫຍ່ໃນ iPhone 17 ໃນປີ 2025 ທີ່ຈະມາເຖິງນີ້, ສາວົກ iPhone ບໍ່ຄວນພາດ. ສຳລັບປີນີ້ iPhone 16 ຈະເປີດໂຕໃນຊ່ວງເວລາເດີມ, ນັ້ນກໍຄືປະມານເດືອນກັນຍາ ຫຼື ເດືອນ 9 ໃນປີ 2024 ທີ່ຈະມາເຖິງນີ້, ໂດຍພາບຫຼຸດທີ່ເຫັນຈາກອາດຈະຄ້າຍຄືກັບ iPhone 15 ປັບໂສມຫຼາຍກວ່າ, ເຊິ່ງກ່ອນໜ້ານີ້ມີຂ່າວຫຼຸດອອກມາວ່າ iPhone 17 ຈະມີການປັບໂສມຄັ້ງໃຫຍ່ລະດັບ All New, ແຕ່ວ່າລາຄາກໍອາດຈະແພງຂຶ້ນຈາກເດີມຫຼາຍພໍສົມຄວນ. ມື້ນີ້ເຮົາເລີຍມາສະຫຼຸບກັນວ່າ ຫ້າເລື່ອງທີ່ເຂົາເຈົ້າບອກວ່າຈະມີການປ່ຽນແປງໃນໂຕ iPhone 17 ນັ້ນ ທີ່ຈະເປີດໃໝ່ໃນປີ 2025 ວ່າຈະປ່ຽນແປງໄປຫຼາຍໜ້ອຍເທົ່າໃດ. ເຮົາມາເບິ່ງນຳກັນເລີຍ. ໂຕເຄື່ອງອອກແບບໃໝ່ໃຫ້ບາງລົງ. ເຄື່ອງທຳອິດທີ່ຈະເຂົ້າເຖິງດີໄຊການປ່ຽນແປງຂອງ iPad Pro M4 ທີ່ໄດ້ໜ້າຈໍ 13 ນິ້ວ, ແຕ່ກັບກາຍເປັນຕົວເຄື່ອງບາງລົງທີ່ສຸດ, ຈົນມີແນວໂນ້ມວ່າ iPhone 17 Slim ກໍຈະປ່ຽນແປງ, ຈະໄດ້ໜ້າຈໍຢູ່ລະຫວ່າງ 6.55 ເຖິງ 6.6 ນິ້ວ, ໂດຍຄາດວ່າຈະນ້ອຍກວ່າ iPhone 15 Pro Max ແລະ iPhone 16 Pro Max. ວັດສະດຸຂອງ iPhone 17 ຍັງຄົງເປັນແບບໄທເທນຽມໃນລຸ້ນຕົວທັອບ ແລະ iPhone ລຸ້ນນ້ອຍ Body Slim ຈະໄດ້ວັດສະດຸເປັນອາລູມີນຽມເຊັ່ນກັນ. ປ່ຽນຕຳແໜ່ງກ້ອງໃໝ່. ດ້ວຍຄວາມທີ່ວ່າ iPhone 17 ຕົວທັອບຈະມີການປັບປຸງດີໄຊໃຫ້ບາງ ແລະ ເບົາລົງ, ເຮັດໃຫ້ການວາງຕຳແໜ່ງກ້ອງປ່ຽນໄປຈາກປົກກະຕິຢູ່ທີ່ມຸມຊ້າຍ ແລະ ໃຊ້ງານມາຫຼາຍລຸ້ນແລ້ວ. ຄາດວ່າ iPhone 17 Slim ຈະມີການປ່ຽນແປງດີໄຊກ້ອງໄປຢູ່ທີ່ມຸມອື່ນ ແລະ ອາດຈະຄ້າຍຄືກັບ Google Pixel 8 ທີ່ເປັນຢູ່ໃນປັດຈຸບັນ. ໜ້າຈໍໄດ້ຮັບການປັບປຸງໃໝ່. ໜ້າຈໍຂອງ iPhone 17 ຄາດວ່າຈະໄດ້ເທັກໂນໂລຢີ ProMotion ທີ່ຮອງຮັບການປັບ refresh rate 1 ເຖິງ 120 ເຮີດ, ເຊິ່ງປັດຈຸບັນຕ້ອງມີ iPhone ຕະກຸນ Pro ເທົ່ານັ້ນທີ່ຈະປັບໄດ້ ແລະ ນອກຈາກນີ້ຍັງມີການພັດທະນາໜ້າຈໍໃຫ້ມີການເຄືອບໜ້າຈໍແບບໃໝ່, ລົດແສງສະທ້ອນ ແລະ ການເກີດຮອຍນິ້ວມື, ກ້ອງໜ້າດີຂຶ້ນ ແລະ ປ່ຽນ Dynamic Lens ໃໝ່. ເຮົາຈະມາເບິ່ງໜ້າຕາໂສມຂອງ iPhone 17 ນຳກັນ. iPhone 17, iPhone 17 Slim, iPhone 17 Pro Dynamic Lens ຈະໜ້າຕາຄ້າຍໆຄື iPhone ຕົວເກົ່າ ກໍຄື iPhone 14 ແລະ 15. ສ່ວນ iPhone 17 Pro Max ນັ້ນ ໂມດູນກ້ອງໜ້າຈະປ່ຽນໄປ, ວ່າແຕ່ວ່າມັນຄ້າຍຄືຂອງ Samsung ເນາະ, ມັນຈະເປັນໜ່ວຍມົນໆກົມໆ ເປັນຈຸດດຽວຢູ່ ຫຍອງຢູ່ ຕອດປອດຢູ່ທາງໜ້ານັ້ນເນາະ, ປານວ່າກັອບຄົນອື່ນມາ. ອັນນີ້ແຊວເນາະ, ໜ້າຈໍ iPhone ຄົນອື່ນເຂົາເຮັດມາຫຼາຍສະໄໝແລ້ວ ເພິ່ນຫາກໍອອກມາ. ອັນນີ້ແມ່ນກ້ອງໜ້າຂອງ iPhone 17 Pro Max ຊິບແຮງຂຶ້ນ. ມີການສະແດງອອກມາວ່າ iPhone 17 ຈະໄດ້ຊິບ A19 ທີ່ຜູ້ພັດທະນາພັດທະນາເທິງສະຖາປັດຕະຍະກຳ 3 ນາໂນເມັດ ທີ່ໄດ້ຮັບການອັບເກຣດທີ່ຈະໄວຂຶ້ນ, ປະຢັດໄຟຫຼາຍຂຶ້ນ, ໂດຍຄາດວ່າຈະເປັນຊິບທີ່ອອກມາໃສ່ກັບ iPhone 17 Slim. ໂດຍຄາດວ່າຊິບໃໝ່ນັ້ນ ນອກຈາກຈະປະມວນຜົນໄດ້ດີແລ້ວ, ທາງ Apple ຈະໄດ້ເນັ້ນໂຟກັສໄປທາງການນຳ AI ມາໃສ່ກັບ Neural Engine ຫຼື Machine Learning ນັ້ນເອງ. ສ່ວນ iPhone 17 ຈະໄດ້ແຣມຢູ່ທີ່ 12 ກິກທັງໝົດເລີຍ, ທັງຊີຣີເລີຍ. ຢ່າງໃດກໍຕາມ, ຄາດວ່າ ຈະມີການປ່ຽນແປງຂອງ iPhone 17 Series ທີ່ຄາດວ່າຈະປ່ຽນແປງຫຼາຍຈຸດ, ລວມເຖິງລາຄາກໍອາດຈະຄາດວ່າອາດຈະແພງຂຶ້ນກວ່າລຸ້ນເດີມ, ແຕ່ຈະແພງຂຶ້ນເທົ່າໃດຕ້ອງລໍເບິ່ງການຢືນຢັນອີກເທື່ອໜຶ່ງ. ລ່າສຸດມີການເປີດເຜີຍໂດຍ Rose Young ໄດ້ເປີດເຜີຍເທິງໂຊຊຽວເນັດເວີກ ໄດ້ເຜີຍວ່າ iPhone 17 Plus ອາດຈະໄດ້ໜ້າຈໍທີ່ນ້ອຍລົງຈາກເດີມ. ເດີມທີແລ້ວ iPhone 15 Plus ແລະ iPhone 16 Plus ທີ່ຄາດວ່າຈະເຜີຍໜ້າຈໍຈະມີຂະໜາດ 6.7 ນິ້ວ, ເຮັດໃຫ້ແຕກຕ່າງຈາກລຸ້ນ Pro Max ໂຕໃຫຍ່ທີ່ອາດຈະເທົ່າກັບ iPhone 16 Pro Max. ສະຫຼຸບຂະໜາດໜ້າຈໍຂອງ iPhone 15, 16 ແລະ 17 ຕາມຂ່າວລືດັ່ງນີ້. iPhone 15 iPhone 15 ໜ້າຈໍ 6.1 ນິ້ວ, iPhone 15 Plus ໜ້າຈໍ 6.7 ນິ້ວ, iPhone 15 Pro ໜ້າຈໍ 6.1 ນິ້ວ, iPhone 15 Pro Max ໜ້າຈໍ 6.7 ນິ້ວ, iPhone 16 iPhone 16 ໜ້າຈໍ 6.1 ນິ້ວ, iPhone 16 Plus ໜ້າຈໍ 6.7 ນິ້ວ, iPhone 16 Pro ໜ້າຈໍ 6.3 ນິ້ວ, iPhone 16 Pro Max ໜ້າຈໍ 6.9 ນິ້ວ ແລະ iPhone 17 iPhone 17 ໜ້າຈໍ 6.1 ນິ້ວ, iPhone 17 Plus ໜ້າຈໍມີຂະໜາດນ້ອຍກວ່າ 6.7 ນິ້ວ, ຂະໜາດທີ່ແນ່ນອນຍັງບໍ່ມີການເປີດເຜີຍຢ່າງຊັດເຈນ. iPhone 17 Pro ໜ້າຈໍ 6.3 ນິ້ວ ແລະ iPhone 17 Pro Max ໜ້າຈໍ 6.9 ນິ້ວ. ທັງນີ້ iPhone 16 ແລະ iPhone 17 ຍັງເປັນການຄາດການ. ເຮົາຄົງຕ້ອງລໍການຕິດຕາມກັນຕໍ່ໄປວ່າ ໜ້າຈໍຂອງ iPhone ໃໝ່ນີ້ຈະມີການປ່ຽນແປງແນວໃດຕໍ່. ລໍການຕິດຕາມຕອນຕໍ່ໄປ.